ເຮີດ ພີ່ນ້ອງ ເຮີດ. ວ້າ ເຈົ້າ ໂອ້ ກັບ ຊິຂຶ້ນ ມາແຕ່ດົນລະ. ນີ້ ອັນນີ້ຄືຂະບວນແຫ່ບັ້ງໄຟບາດນີ້ເນາະ. ອັນນີ້ກໍຖືວ່າເປັນບັ້ງໄຟປະເພນີທີ່ວ່າບັນພະບຸລຸດ ພວກເຮົາລຸ້ນລູກລຸ້ນຫຼານກໍສືບຕໍ່ຍາວຍານ ເບິ່ງຕົວຢ່າງ. ອັນນີ້ກໍຖືວ່າເປັນປະເພນີອັນໜຶ່ງ. ມາເບິ່ງເພິ່ນ ເພິ່ນແຫ່ບັ້ງໄຟບາດນີ້ເນາະ. ເມື່ອກີ້ນີ້ຂະບວນແຫ່ກອງຕົກບາດນີ້ ບາດນີ້ເພິ່ນແຫ່ບັ້ງໄຟບາດນີ້. ໄປ ບາດນີ້ ດຽວຊິພາໄປເບິ່ງເຂົາເຈົ້າຈູດບັ້ງໄຟບາດນີ້ນະ. ຫຼັງຈາກກັນເສັດພິທີການແຫ່ແລ້ວເນາະ ດຽວຍ່າງລົງມາເບິ່ງເຂົາເຈົ້າຈູດບັ້ງໄຟ. ຕອນນີ້ເຂົາເຈົ້າກຳລັງເລີ່ມຈູດແລ້ວເນາະ. ມາເບິ່ງບັ້ງທຳອິດນີ້ ຂຶ້ນຫ້າງທຳອິດເລີຍໄດ໋ນີ້. ບັ້ງແລກແຫກໝານ ປະເດີມທຳອິດ. ບັ້ງໄຟກະຫຼາຍພໍສົມຄວນຢູ່. ຕຳເອງເລີຍບໍ່? ແມ່ນບໍ່? ອັນນີ້ຮະ ແມ່ນບໍ່ ຫຼືຈັ່ງໃດ? ແມ່ນ ຕຳເອງບໍ່ ຫຼືຊື້? ຊື້ເອົາ ຊື້ ອັນນີ້ເດ້. ໂອ້ ໂອ້ ບໍ່ລົງເລີຍບໍ່ນະ? ຈູດຊະນວນລະ. ໂອ້ໂຫ ແນ່ນອນແທ້ວະ ລົງແລ້ວ. ໂອ້ໂຫ ຖືວ່າບໍ່ທຳມະດາບັ້ງນີ້ ໃຫຍ່. ມາເບິ່ງບັ້ງໃຫຍ່ເນາະ ໜ້າຊິແມ່ນບັ້ງໃຫຍ່ສຸດໃນງານແຫຼະນີ້ ກຳລັງຂຶ້ນຫ້າງຂຶ້ນຖານ. ອໍ ໂຕ ຫາງຍາວ ໂອ້ ຫາງຍາວກວ່າທ່ານອີກ. ອໍ ໂທ້ ໄປ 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 ໄປ. ດຽວລໍຖ້າເບິ່ງພີ່ນ້ອງ ວ່າຊິຂຶ້ນຄັກຂຶ້ນງາມຫຼືບໍ່. ອັນນີ້ເປັນບັ້ງໄຟເພິ່ນ ເພິ່ນຕຳເອງອັນນີ້ເນາະ ບັ້ງໄຟຕຳເອງ ຖືວ່າຫຼາຍພໍສົມຄວນໃນງານນີ້. ບັ້ງໄຟສ້າງມືອາຊີບ ຊິບໍ່ປານໃດ. ຫາພ້າມາຕັດຫາງຖິ້ມເລີຍ. ຫາງຍາວກວ່າທ່ານອີກ. ໂອ້ຍ ຊິເອົາແບບນັ້ນບໍ່ຄູບາ? ດຽວຍັບອອກກ່ອນ. ບັດມັນບໍ່ຂຶ້ນນີ້ ກຳລັງເອົາລົງຕົມເດີ ກຳລັງຈຸດຊະນວນຕອນນີ້. ເອົ້າ ໂອ້ ໃຈແທ້ວະ. ປາໂທ້ ໂອ້ຍ ບໍ່ໄດ້ລຸ້ນແນວອື່ນ ຢ້ານຄົນຢູ່ຖານບັ້ງໄຟພຸ້ນ. ແລະປີນີ້ກໍໄດ້ ເຈົ້າ ໂອ້ຍ ຂອບໃຈເດີ ທັງທ່ານມາຈາກນະຄອນຫຼວງວຽງຈັນ ແນ່ ກຳລັງພີ່ນ້ອງ ກຳລັງຊິຈຸກັນຢູ່ພີ່ນ້ອງ. ເບິ່ງພີ່ນ້ອງເບິ່ງ ຫຼຽວ ເຂົ້າໄປແລ້ວ ເຂົ້າໄປແລ້ວ ໄປທາງໃດ ກຳລັງຊິຈຸ ກຳລັງຊິຈິ ກຳລັງຊິຂຶ້ນກັນຢູ່ ບັ້ງໄຟ ປາໂທ້ ທ່ານໄລ່ເຮົາມາຈາກນະຄອນຫຼວງວຽງຈັນ. ໂອ້ ເປັນຕາຢ້ານຫຼາຍ ເບິ່ງເສກໂຊກເສກວາ ເບິ່ງຜູ້ຢູ່ເທິງຫາງຫັ້ນນະ ຊະຕາ ຜູ້ຢູ່ ຂອງເພິ່ນໃນປີນີ້ວ່າຊັ້ນເນາະ. ຖານບັ້ງໄຟເປັນຕາຢ້ານ ສາມ ສີ່ ຫ້າຄົນເລີຍ ຫົກຄົນເລີຍ. ເອົາ ເຂົ້າໄປແລ້ວ ເຂົ້າບໍ່ ເຂົ້າບໍ່? ເບິ່ງພີ່ນ້ອງ ເບິ່ງ ເບິ່ງ ບັດຊິຂຶ້ນ ບັດຊິລົງ ບັ້ງໄຟຂອງທ່ານໄລ່ມາ ເຂົ້າບໍ່? ຈັນ ເອົາ ເອົາ ເອົາ. ໂອ້ຍ ມັນແນວໃດເດີ ບໍ່ເຂົ້າຊ້ຳ. ຂະໜາດສຸມໄຟໃສ່ປານນັ້ນຍັງບໍ່ຢາກເຂົ້າ. ເອົ້າ ຍອມໃຈຄົນຂຶ້ນໄປຈູດນີ້ນະ. ຂອບໃຈຫຼາຍໆເດີ ເຮີດ ພີ່ນ້ອງເຮີດ. ໂອ້ ແຕກ ຊະຕາ ນ້ອງສາວເທບເອີຍ ດີແຕ່ບໍ່ແຕກຢູ່ຫາງເນາະ ຂຶ້ນແລ້ວຈຶ່ງແຕກອັນນີ້. ຍອມລະ ຍອມລະ ຍອມຄົນຂຶ້ນຈູດບັ້ງໄຟນີ້ ສຸດຍອດເລີຍ. ບັ້ງໃໝ່ຂຶ້ນໄປເລື້ອຍໆ. ໂອ້ ຂອບໃຈຫຼາຍໆເດີ ລະວັງເດີພີ່ນ້ອງເດີ ລະວັງ ເຂົ້າບ້ານ ເຂົ້າບ້ານ ບັ້ງໄຟຂອງທ່ານນີ້ເຂົ້າບ້ານເລີຍ ເຊີນບາດນີ້. ໂອ້ຍ ຄຳຫຼານແສງທອງ ໄດ້ມາບູຊາໄຟ ເສ ຈູດອີກແລ້ວ ຈູດອີກແລ້ວ ຈູດຊະນວນຕະຫຼອດ. ເສັງໂຊກເສັງວາສະໜາ ແລ້ວແຕ່ວາສະໜາເດີ ທາງທ່ານຄຳຫຼ້າເຮົານະ. ໂອ້ ເປັນຕາຢ້ານແທ້ວະ. ເບິ່ງເດີພີ່ນ້ອງ ຈັບ ໂອ້ຍ ເຈົ້າແມ່ນສາດວັນຂຶ້ນເດີຄຳຫຼ້າເດີ ເສັງໂຊກເສັງວາສະໜາ ຊະຕາເຈົ້າປີນີ້ກະຂຶ້ນເນາະ ທາງທ່ານຄຳຫຼ້າເຮົາ ຂອບໃຈຫຼາຍໆ ທາງທ່ານຄຳຫຼ້າ. ຂຶ້ນຫ່າງເລີຍໆ ບັ້ງໄຟກະເລີ່ມຊິເບິດແລ້ວລະ ບັ້ງໄຟກະໄດ້. ເສັງໂຊກເສັງວາສະໜາ ປີນີ້ກະທາງວາສະໜາພີ່ນ້ອງ ລັງຊິຈິກະຢູ່ ຫັດເບິ່ງເດີ ຫາບັ້ງໄຟ ທ່ານກຳມະການເບິ່ງແດ່ ຫາບັ້ງໄຟເຮົານີ້ເບິ່ງແດ່. ມາເບິ່ງຈັບຈູດພີ່ນ້ອງ. ຫັດເບິ່ງຫາບັ້ງໄຟແດ່ ກຳມະການເບິ່ງຫາບັ້ງໄຟແດ່. ທາງນັ້ນກໍບໍ່ທຳມະດາ. ທາງນີ້ກໍບໍ່ທຳມະດາ. ກຳລັງຊິຈູດ ກຳລັງຊິຈູດ ອັນນີ້ບັ້ງໄຟຂອງແຫ່ຫຸ່ມຂອງອາຈານ ບັ້ງໃດຊິຂຶ້ນກ່ອນ ລະຫວ່າງ ໂອ້ ເຂົ້າແລ້ວ ເຂົ້າແລ້ວ. ຂຶ້ນເດີ ປີນີ້ຈະຂຶ້ນ ຂຶ້ນ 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 ພີ່ນ້ອງ ຂຶ້ນ. ເອີຍ ເອີຍ ມັນເປັນແນວໃດເຈົ້າ ປີນີ້ເປັນແນວໃດ? ສົງໄສຊິຜິດກັນກັບເມຍຢູ່. ເອົາໄປ ເອົາໄປ. ກຳມະການເອີຍ ບັ້ງໄຟໂຕເອົາຂຶ້ນນີ້ຂອງຜູ້ໃດ? ບັ້ງໄຟກຳລັງຊິຈູດ ກຳລັງຊິຈີ ອັນນີ້ບັ້ງໄຟຂອງທ່ານບຸນທຳ ມາຈາກບ້ານນະຄອນພະຍາ ໄດ້ເສັງໂຊກເສັງວາສະໜາ ເສັງຊະຕາ ໄດ້ມື້ນີ້ ຂໍໃຫ້ ໂອ້ໂຫ ບຸນທຳເອີຍ ໂຊກວາສະໜາ ໄປພ້ອມກັນເລີຍ. ເຈົ້າປີນີ້ສົມດັ່ງມະໂນຫວັງເດີ ທ່ານບຸນທຳເນາະ ຂອບອົກຂອບໃຈຫຼາຍໆ. ມາຈາກນະຄອນເໜືອ ນະຄອນເທບໂຊກເທບວາສະໜາ ເບິ່ງທາງໃຫ້ເດີ ກຳມະການເບິ່ງທາງ ອາຈານ ມາຈາກນະຄອນເໜືອ ໄດ້ມາເທບໂຊກເທບວາສະໜາ ກຳລັງຊິຈູດ ກຳລັງຊິຈູດ ກຳລັງຊິ ກຳລັງຊິໄປກະໂດດ ຂອງນ້ອງສາວບົວຂາວ ເພິ່ນໄປແລ້ວ ທາງບັ້ງໄຟຂອງນ້ອງສາວບົວຂາວ ເສັງໂຊກເສັງວາສະໜາ ຊະຕາມື້ນີ້ ຂໍໃຫ້ຢູ່ດີມີແຮງເດີ ທາງນ້ອງສາວບົວຂາວເຮົາເດີ ວາສະໜາ ບັ້ງໄຟຂອງທ່ານເຖົ້າແກ່ພອນ ໄດ້ເສັງໂຊກເສັງວາສະໜາ ຊະຕາໃນມື້ນີ້ ຂໍໃຫ້ວາສະໜາຊະຕາຂອງທ່ານເຖົ້າແກ່ພອນ ໂອ້ຍ ເຈົ້າແມ່ນຕາມວາສະໜາຂອງທ່ານເຖົ້າແກ່ພອນ ຂຶ້ນເກືອບວ່າຈະຄູ່ບັ້ງ ເສັງໂຊກເສັງວາສະໜາ ແຕ່ມາເບິ່ງນີ້ບັ້ງ ວາສະໜາເຮົາປີນີ້ນີ້ກະຕາມ ບັ້ງໂຕມັນແຕກນີ້ເບິ່ງ ມຸ່ງມາດວາສະໜາເນາະ ຂໍໃຫ້ລ່ຳໃຫ້ລວຍເດີ ພີ່ນ້ອງເຮົາ. ໂອ້ຍ ຈັກແມ່ນສາດບັ້ງໄຟຂອງທ່ານໃດ ມາຈາກນະຄອນຫຼວງວຽງຈັນ ເສັງໂຊກເສັງວາ ເອົາ ຈຸດຊະນວນແລ້ວ ວາສະໜາຊະຕາຂອງທ່ານໄຊເຮົານີ້ຂຶ້ນເດີ ທາງທ່ານໄຊເຮົາເດີ. ເອົາ ບັ້ງໃຫຍ່ສ່ຳໃດນີ້ໃດ ປ້າໂຕ. ໂອ້ຍ ໄທເອີຍ ໄທເອີຍ ບັ້ງໄຟວາສະໜາຊະຕາເຈົ້ານີ້ ເຈົ້າເປັນທ່ານພັນຂຶ້ນຕໍ່ໄທ ທ່ານໄປ ບັ້ງໄຟວາສະໜາຊະຕາເຮົາຂຶ້ນແລ້ວ ຈັກໜ້ອຍເອົາເບຍມາຈັກສາມແກັນ. ມາເບິ່ງບັ້ງໃຫຍ່ບັ້ງສຸດທ້າຍພີ່ນ້ອງ. ອ້າວ ເຂົ້າບໍ່ ເຂົ້າບໍ່? ອ້າວ ແຕກກາງທາງ. ສະໄໝຕໍ່ໜ້າຂອງທ່ານດາວເຮືອງແກ້ວ ມະນີວົງເຮົານີ້ ຈັກໜ້ອຍເພິ່ນຈະໄດ້ເປັນເຈົ້າເມືອງ ເມືອງອາດສະພອນເນາະ. ຂອບໃຈຫຼາຍເດີ. ບັ້ງໄຟ ສຳລັບບັ້ງໄຟແມ່ນເບິດເນາະ ເຫຼືອແຕ່ບັ້ງໄຟ ບັ້ງໄຟໝື່ນ ທີມງານສ້າງໄດ້ບຸນ. ສຳລັບບັ້ງໄຟຂອງຊາວບ້ານ ຖືວ່າເບິດ. ໂອເຄພີ່ນ້ອງ ເຈີກັນຄລິບໜ້າ. ດຽວຄລິບໜ້າຊິໄປຖ່າຍຢູ່ໃສ ດຽວຕິດຕາມ.